ທີປະດັບຫຼຽນໄຊພິລະອາດຫານຊັ້ນສອງ, ຫຼຽນກາປ້ອງກັນຄວາມສະຫງົບ ແລະ ມອບໃບຍ້ອງຍໍໃຫ້ກົມກອງລວມໝູ່ ແລະ ບຸກຄົນ ເນື່ອງໃນໂອກາດວັນສ້າງຕັ້ງວິທະຍາຄານສັນຕິບານປະຊາຊົນຄົບຮອບ 30 ປີ 27 ພະຈິກ 1995 ຫາ 27 ພະຈິກ 2025 ໄດ້ຈັດຂຶ້ນໃນວັນທີ 18 ທັນວາ 2025 ເຂົ້າຮ່ວມໂດຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຕາງໜ້າຈາກກົມໃຫຍ່, ຫ້ອງວ່າການກະຊວງ, ຄະນະອຳນວຍການ, ຄະນະຫ້ອງ, ພະແນກ, ພ້ອມດ້ວຍຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນພິທີ ພັນເອກ ຫີນເພັດ ຈັນລະພະເທບ ຫົວໜ້າຫ້ອງການເມືອງວິທະຍາຄານສັນຕິບານປະຊາຊົນ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການມອບຫຼຽນໄຊພິລະອາດຫານຊັ້ນສອງຈຳນວນໜຶ່ງໜ່ວຍ, ວິທະຍາຄານສັນຕິບານປະຊາຊົນທີ່ມີຜົນງານປະກອບສ່ວນອັນສຳຄັນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດ, ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ, ຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການມອບຫຼຽນປ້ອງກັນຄວາມສະຫງົບໃຫ້ກົມກອງລວມໝູ່ຈຳນວນ 33 ກົມກອງ, ມອບໃຫ້ບຸກຄົນຈຳນວນ 84 ສະຫາຍ, ຍິງເກົ້າສະຫາຍ, ມອບໃບຍ້ອງຍໍຂັ້ນກະຊວງປ້ອງກັນຄວາມສະຫງົບໃຫ້ບຸກຄົນຈຳນວນ 114 ສະຫາຍ, ຍິງ 34 ສະຫາຍ, ມອບໃບຍ້ອງຍໍຂັ້ນກົມໃຫຍ່ການເມືອງປ້ອງກັນຄວາມສະຫງົບໃຫ້ບຸກຄົນຈຳນວນ 105 ສະຫາຍ, ຍິງ 29 ສະຫາຍ, ເນື່ອງໃນໂອກາດວັນສ້າງຕັ້ງວິທະຍາຄານສັນຕິບານປະຊາຊົນຄົບຮອບ 30 ປີ. ໃຫ້ກຽດປະດັບຫຼຽນ ແລະ ມອບຫຼຽນກາໃບຍ້ອງຍໍໂດຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ພົນຈັດຕະວາ ແອ່ນອຸ່ນ ອະນົງນຸດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ.